ເອົາລະ ຖະໜົນຫົນທາງຢູ່ບ້ານເຮົານີ້ ກໍຖືວ່າຍັງເປັນປະເດັນທີ່ສຳຄັນ ທີ່ທາງສະພາແຫ່ງຊາດໄດ້ຫຍິບຍົກຂຶ້ນມາ ເພື່ອມີການແລກປ່ຽນ ແລະກະນຳເອົາໄປປະຕິບັດຕົວຈິງ. ສະພາແຫ່ງຊາດໄດ້ສະເໜີເຈັດຂໍ້ສະເໜີຕໍ່ລັດຖະບານ ກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງ. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດ ຊຸດທີ 9 ມິຖຸນາທີ່ຜ່ານມາ ໂດຍການເປັນປະທານຂອງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ, ເຊິ່ງໄດ້ຮັບຟັງການລາຍງານກ່ຽວກັບນະໂຍບາຍການຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ ຈາກລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ຈາກນັ້ນ ທ່ານນາງ ປິງຄຳ ລາຊະສິມມາ ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ແລະ ກະຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ໄດ້ຂຶ້ນປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ການຈັດຕັ້ງປະຕິບັດນະໂຍບາຍດັ່ງກ່າວມີປະສິດທິພາບ, ປະສິດທິຜົນສູງ ແລະ ຮັບປະກັນຜົນປະໂຫຍດສູງສຸດໃຫ້ແກ່ປະເທດຊາດ, ໂດຍສະເໜີບາງຄຳເຫັນຕໍ່ລັດຖະບານມີດັ່ງນີ້. ໜຶ່ງ, ຊີ້ນຳກະຊວງໂຍທາທິການ ແລະ ຂົນສົ່ງ, ກະຊວງການເງິນ, ກະຊວງອຸດສາຫະກຳ ແລະ ການຄ້າ ແລະ ສິ່ງແວດລ້ອມ ແລະ ພາກສ່ວນທີ່ກ່ຽວຂ້ອງ ຮີບຮ້ອນຄົ້ນຄວ້າອອກນິຕິກຳ, ກຳນົດຫຼັກການແຕ່ລະໜ້າວຽກໃຫ້ມີຄວາມລະອຽດຊັດເຈນ ແລະ ກໍຮັດກຸມ, ເພື່ອເປັນບ່ອນອີງໃຫ້ແກ່ທຸກຂະແໜງການໃນການຄຸ້ມຄອງ ແລະ ຕິດຕາມກວດກາການຈັດຕັ້ງປະຕິບັດແຕ່ລະໂຄງການ. ສອງ, ຈັດລຽງບຸລິມະສິດຂອງໂຄງການທີ່ຈະໄດ້ຮັບນະໂຍບາຍຊຸກຍູ້ສົ່ງເສີມຈຳກັດ, ໂຄງການທີ່ເປັນເປົ້າໝາຍເຮັດທົດລອງ, ໂດຍສະເພາະແມ່ນທາງຫຼວງແຫ່ງຊາດທີ່ເປ່ເພໜັກໜ່ວງ ແລະ ມີການຂົນສົ່ງໂດຍສານ ແລະ ສິນຄ້າຈຳນວນຫຼາຍ. ອີງໃສ່ຄວາມສາມາດຕົວຈິງ, ສະໜອງງົບປະມານຂອງລັດ. ພ້ອມກັນນັ້ນ, ກໍຊຸກຍູ້ສົ່ງເສີມໃຫ້ພາກທຸລະກິດເຂົ້າຮ່ວມໃນການຟື້ນຟູ ແລະ ສ້ອມແປງເສັ້ນທາງໃຫ້ກັບສູ່ສະພາບປົກກະຕິ. ພາຍຫຼັງຟື້ນຟູເສັ້ນທາງໃຫ້ການສັນຈອນໂລ່ງລ່ຽນແລ້ວ, ຕ້ອງໄດ້ລະດົມໃຫ້ຜູ້ປະກອບການທີ່ນຳໃຊ້ເສັ້ນທາງ ເຮັດການຂົນສົ່ງໂດຍສານ ແລະ ຂົນສົ່ງສິນຄ້າທີ່ມີນ້ຳໜັກ 12 ໂຕນຂຶ້ນໄປ, ຕ້ອງປະກອບສ່ວນເສຍຄ່າຜ່ານທາງຕາມອັດຕາທີ່ເໝາະສົມ, ດ້ວຍວິທີການເກັບຄ່າຜ່ານທາງດ້ວຍລະບົບທັນສະໄໝ, ໝາຍຄວາມວ່າລັດເປັນຜູ້ເກັບ, ເພື່ອເຮັດໃຫ້ລັດນັ້ນມີລາຍຮັບ ແລະ ສະສົມທຶນໃນການກໍ່ສ້າງ ແລະ ສ້ອມແປງທາງໃຫ້ເຂົ້າສູ່ສະພາບປົກກະຕິ. ສ່ວນລົດບັນທຸກທີ່ໃຫ້ການບໍລິການສາທາລະນະ ແລະ ປະເພດລົດເບົາ ບໍ່ຄວນເກັບ ເພື່ອບໍ່ໃຫ້ມີຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນ. ສາມ, ຊີ້ນຳກະຊວງໂຍທາທິການ ແລະ ຂົນສົ່ງ ສຳຫຼວດເສັ້ນທາງສາຍຫຼັກຄືນທັງໝົດ ເພື່ອກຳນົດມາດຕະການ, ມາດຕະຖານເຕັກນິກ, ປັບປຸງໂຄງສ້າງທາງໃຫ້ຖືກຕ້ອງ, ໂດຍເລັ່ງໃສ່ການນຳໃຊ້ວັດສະດຸກໍ່ສ້າງທີ່ສາມາດຜະລິດ ແລະ ສະໜອງໄດ້ຢູ່ພາຍໃນໃຫ້ຫຼາຍຂຶ້ນ, ເປັນຕົ້ນແມ່ນຊີມັງ, ເຫຼັກເສັ້ນ, ເພື່ອເປັນການສົ່ງເສີມການຜະລິດພາຍໃນ, ທົດແທນການນຳເຂົ້າ ແລະ ຫຼຸດຜ່ອນການນຳເຂົ້າ ຢາງໝາກຕ້ອຍຈຳນວນຫຼາຍ. ການກໍ່ສ້າງຕາຝັ່ງກັນເຈື່ອນແຄມທາງ ແລະ ແຄມແມ່ນ້ຳຂອງ, ແມ່ນ້ຳ ກໍຕ້ອງໄດ້ທົບທວນການອອກແບບໃຫ້ເໝາະສົມ, ຄົ້ນຄວ້າການໃຊ້ວັດສະດຸພາຍໃນໃຫ້ຫຼາຍຂຶ້ນ, ໃຫ້ມີການທົບທວນຄວາມຈຳເປັນການນຳໃຊ້ຕາໜ່າງຫີນ BOX ຫຼືວ່າບລັອກ ແລະ ແມັດເທຣສກາບອນ ເພື່ອຮັບປະກັນບໍ່ໃຫ້ມູນຄ່າການກໍ່ສ້າງສູງເກີນຄວາມເປັນຈິງ. ສີ່, ພິຈາລະນາຢ່າງຖີ່ຖ້ວນຕໍ່ບັນດາໂຄງການກໍ່ສ້າງ ແລະ ສ້ອມແປງທົ່ວໄປທີ່ຂັ້ນສູນກາງ ແລະ ທ້ອງຖິ່ນ ຈັດຕັ້ງປະຕິບັດການແບ່ງຂັ້ນຄຸ້ມຄອງນັ້ນ ເຫັນວ່າມີຈຳນວນຫຼາຍ ແລະ ແຫຼ່ງທຶນຈາກການນຳໃຊ້ງົບປະມານລົງທຶນຂອງລັດໃນແຕ່ລະປີ. ຖ້າຈະປະຕິບັດນະໂຍບາຍໃໝ່ ຕ້ອງໄດ້ຄົ້ນຄວ້າຢ່າງຖີ່ຖ້ວນ. ມີການກຳນົດກົນໄກທີ່ແນ່ນອນ ເພື່ອບໍ່ໃຫ້ເກີດຊ່ອງວ່າງ, ທັງບໍ່ສ້າງຜົນກະທົບຮ້າຍແຮງຕໍ່ການເກັບລາຍຮັບປະຈຳແຕ່ລະປີຂອງລັດຖະບານ. ສຳລັບການໃຫ້ນະໂຍບາຍຕໍ່ການລົງທຶນການກໍ່ສ້າງທາງດ້ວຍທຶນຂອງພາກທຸລະກິດໃນຮູບແບບ BOT ຫຼື ຮູບແບບອື່ນໆ ຕາມທີ່ກຳນົດໄວ້ໃນມາດຕາ 11 ຂອງດຳລັດວ່າດ້ວຍການລົງທຶນຮ່ວມລະຫວ່າງພາກລັດ ແລະ ພາກເອກະຊົນ ສະບັບເລກທີ 624/ລບ ທີ່ລົງວັນທີ 21 ທັນວາ 2020 ສະເໜີໃຫ້ພິຈາລະນາຫຼຸດຜ່ອນ ຫຼືວ່າຍົກເວັ້ນປະຕິບັດກົດໝາຍ ແລະ ນິຕິກຳໃຕ້ກົດໝາຍຕາມແຕ່ລະກໍລະນີ. ຫ້າ, ຊີ້ນຳກະຊວງການເງິນ ກຳນົດກົນໄກການຄຸ້ມຄອງ ແລະ ຕິດຕາມກວດກາການນຳເຂົ້າວັດສະດຸກໍ່ສ້າງ ແລະ ກົນຈັກຢ່າງເຄັ່ງຄັດ ເພື່ອບໍ່ໃຫ້ມີການສວຍໃຊ້ໂອກາດ ແລະ ເປັນຊ່ອງວ່າງໃນການນຳເຂົ້າວັດສະດຸ ແລະ ກົນຈັກ ມານຳໃຊ້ບໍ່ຖືກຕ້ອງຕາມເປົ້າໝາຍ. ພາຍຫຼັງທີ່ໂຄງການກໍ່ສ້າງ ແລະ ສ້ອມແປງທາງຈັດຕັ້ງປະຕິບັດສຳເລັດແລ້ວ, ຕ້ອງມີການສະຫຼຸບ ແລະ ກວດກາຈຳນວນການນຳເຂົ້າທີ່ນຳໃຊ້ໃນໂຄງການຄືນໃໝ່ ຕາມນິຕິກຳທີ່ກຳນົດຢ່າງລະອຽດ ແລະ ກະຈະແຈ້ງ. ຫົກ, ຄົ້ນຄວ້າພິຈາລະນາແບ່ງຮັບຄວາມຮັບຜິດຊອບໃນອົງການປົກຄອງທ້ອງຖິ່ນເປັນເຈົ້າການໃນການຄຸ້ມຄອງ, ລົງຕິດຕາມກວດກາ, ພ້ອມທັງມີກົນໄກການປະສານງານຂອງຂະແໜງການດຽວກັນ ຫຼືວ່າຂະແໜງການທີ່ກ່ຽວຂ້ອງລະຫວ່າງຂັ້ນສູນກາງ ແລະ ທ້ອງຖິ່ນ ໃຫ້ມີຄວາມກົມກຽວໄປລວງດຽວກັນ, ຫຼີກລ່ຽງບໍ່ໃຫ້ຖິ້ມຄວາມຮັບຜິດຊອບໃຫ້ກັນ. ແລະ ເຈັດ, ຕ້ອງມີມາດຕະການທີ່ເຂັ້ມງວດໃນການຄວບຄຸມຄຸນນະພາບ, ມາດຕະຖານເຕັກນິກການກໍ່ສ້າງ ແລະ ສ້ອມແປງທາງ, ເຂັ້ມງວດການຄຸ້ມຄອງ ແລະ ກວດກາເສັ້ນທາງໃນການຂົນສົ່ງ, ປະເພດລົດບັນທຸກ, ນ້ຳໜັກລົດບັນທຸກ ແລະ ກະມີຄວາມພ້ອມຮອບດ້ານໃນການປະຕິບັດມາດຕະການທີ່ເຂັ້ມງວດ ແລະ ເດັດຂາດຕໍ່ຜູ້ບັນທຸກນ້ຳໜັກເກີນ. ເຈົ້າ, ຫຼັງຈາກທີ່ວ່າໄດ້ມີການສະເໜີເຈັດຂໍ້ທີ່ສະເໜີຕໍ່ລັດຖະບານກ່ຽວກັບນະໂຍບາຍຊຸກຍູ້ການສົ່ງເສີມກໍ່ສ້າງເສັ້ນທາງ ຫຼືວ່າສ້ອມແປງເສັ້ນທາງແລ້ວ, ທາງສະພາແຫ່ງຊາດ ຜົນຂອງການຄົ້ນຄວ້າພິຈາລະນານະໂຍບາຍຊຸກຍູ້ການສົ່ງເສີມການກໍ່ສ້າງ ແລະ ສ້ອມແປງທາງ ໂດຍທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ຕາງໜ້າໃຫ້ຄະນະປະທານກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຖະແຫຼງຂ່າວຕໍ່ສື່ມວນຊົນເມື່ອມື້ວັນທີ 16 ມິຖຸນາຜ່ານມາ ເຖິງຜົນການຄົ້ນຄວ້າພິຈາລະນາບົດລາຍງານຂອງລັດຖະບານກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່. ເຊິ່ງທ່ານໃຫ້ຮູ້ວ່າ ຕໍ່ບົດລາຍງານດັ່ງກ່າວ, ສະມາຊິກສະພາແຫ່ງຊາດເຫັນດີເປັນເອກະພາບທາງດ້ານຫຼັກການ, ລວມທັງທິດທາງ ແລະ ມາດຕະການຈັດຕັ້ງປະຕິບັດໃນຕໍ່ໜ້າ, ໂດຍກອງປະຊຸມຄົ້ນຄວ້າໃຫ້ນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ມີດັ່ງນີ້. ໜຶ່ງ, ຮັບຮອງເອົາທາງດ້ານຫຼັກການຕາມການສະເໜີຂອງລັດຖະບານ, ໂດຍຫຼຸດຜ່ອນອັດຕາພາສີອາກອນນຳເຂົ້າວັດສະດຸກໍ່ສ້າງ ແລະ ກົນຈັກ, ຫຼຸດຜ່ອນຄ່າຊັບພະຍາກອນທຳມະຊາດ ແລະ ຫຼຸດຜ່ອນອັດຕາອາກອນມູນຄ່າເພີ່ມຂອງໂຄງການ. ສ່ວນພາສີອາກອນນຳເຂົ້ານ້ຳມັນເຊື້ອໄຟ ແມ່ນບໍ່ມີການຫຼຸດຜ່ອນ, ເຊິ່ງຈະເຮັດໃຫ້ມູນຄ່າໂຄງການຫຼຸດລົງປະມານ 17.43%, ທັງຈະສ້າງເງື່ອນໄຂ ແລະ ສາມາດດຶງດູດໃຫ້ນັກລົງທຶນທັງພາຍໃນ ແລະ ຕ່າງປະເທດເຂົ້າມາລົງທຶນໃສ່ການພັດທະນາພື້ນຖານໂຄງລ່າງຫຼາຍຂຶ້ນ, ເພື່ອແບ່ງເບົາການລົງທຶນຂອງລັດ. ສອງ, ສົ່ງເສີມການນຳໃຊ້ວັດສະດຸກໍ່ສ້າງທີ່ສາມາດຜະລິດຢູ່ພາຍໃນປະເທດ ເຊັ່ນ ຊີມັງ, ເຫຼັກເສັ້ນອື່ນໆ. ສາມ, ຮັບຮອງເອົາບັນດາໂຄງການຟື້ນຟູ ແລະ ສ້ອມແປງທາງຫຼວງແຫ່ງຊາດສາຍຫຼັກ ໃຫ້ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເພົາ, ເປັນໂຄງການທົດລອງ, ໄລຍະທົດລອງ 3 ຫາ 5 ປີ. ສຸມໃສ່ຕອນທາງໃນທາງຫຼວງແຫ່ງຊາດທີ່ເປ່ເພໜັກໜ່ວງ ແລະ ມີການຂົນສົ່ງໂດຍສານ ແລະ ສິນຄ້າຈຳນວນຫຼາຍ, ໂດຍອີງໃສ່ຄວາມສາມາດຕົວຈິງສະໜອງງົບປະມານຂອງລັດ. ພ້ອມກັນນັ້ນ, ຊຸກຍູ້ສົ່ງເສີມໃຫ້ທຸກພາກສ່ວນເສດຖະກິດເຂົ້າຮ່ວມໃນການຟື້ນຟູ ແລະ ສ້ອມແປງເສັ້ນທາງຕາມເງື່ອນໄຂ ແລະ ເປົ້າໝາຍກຳນົດ. ສີ່, ເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງລາຄາ, ຄຸນນະພາບຂອງການກໍ່ສ້າງສ້ອມແປງ, ໂດຍມີການຕິດຕາມກວດກາຂອງທຸກພາກສ່ວນໃນສັງຄົມ. ພາຍຫຼັງຟື້ນຟູເສັ້ນທາງໃນການສັນຈອນໄດ້ສະດວກ, ຕ້ອງໄດ້ລະດົມໃຫ້ຜູ້ປະກອບການທີ່ນຳໃຊ້ເສັ້ນທາງຂົນສົ່ງໂດຍສານ ແລະ ຂົນສົ່ງສິນຄ້າ ປະກອບສ່ວນເສຍຄ່າຜ່ານທາງຕາມອັດຕາທີ່ເໝາະສົມ, ດ້ວຍວິທີການຜ່ານລະບົບທັນສະໄໝ, ຖືວ່າລັດເປັນຜູ້ເກັບ, ເພື່ອເຮັດໃຫ້ລັດມີລາຍໄດ້, ມີລາຍຮັບ ແລະ ສະສົມທຶນໃນການກໍ່ສ້າງ ແລະ ສ້ອມແປງເສັ້ນທາງໃຫ້ເຂົ້າສູ່ສະພາບປົກກະຕິ.